ເຮັດຄືບໍ່ຢາກໄດ້ປານໃດເນາະ. ດຽວບ່າວຊິໃຫ້ລອງເບິ່ງເດີເນາະ. ມັນມີຫຼາຍສີຢູ່ ແຕ່ວ່າດຽວບ່າວຊິເອົາໃຫ້ສີນີ້ແຫຼະເນາະ. ລອງເບິ່ງສາມຄົນເຈົ້ານະ. ໃຊ້ດຽວກັນເບິດ. ເຮັດດີໄດ້ບັດນີ້ ໄດ້ແລ້ວກະ ພໍດີໂຕ. ໃສ່ໃຫ້ເບິ່ງໄດ໋ ຕ້ອງໄປປ່ຽນໃຫ້ເບິ່ງ. ໃສ່ຕົວນີ້ບໍ່ ໃສ່ເລີຍ. ມາພີ້ ມາຮົ່ມພີ້ລູກ ມາຮົ່ມພີ້. ອໍ ໄດ້ໄປໃສ່ສົ້ງຢີນເດີ ບໍ່ໄດ້ໃສ່ສົ້ງຢີນຄືລາວເນາະ ມັນຈັ່ງ ຍັງບໍ່ທັນຖ່າຍ ຍັງບໍ່ແຫ້ງຊ້ຳ. ນ້ອງເພິ່ນວ່າເຫັນທາງບ່າວຈັນໃສ່ມື້ວານວ່າຢາກໄດ້ ພີ່ນ້ອງ ນ້ອງກໍ ອັນບ່າວຈັນກໍເລີຍ ເຫັນຄົນໃສ່ຫຼາຍເດ້. ກໍເລີຍແບ່ງໃຫ້ນ້ອງເພິ່ນໃສ່ຄົນລະໂຕເນາະ. ໃສ່ເຮັດວຽກກໍໄດ້ເດີລູກເດີ ໃສ່ເຮັດວຽກ ໃສ່ໄປດິນໄປຫົວເນາະ. ຊິແມ່ນຜູ້ນີ້ໄດ້ອັນໂຕນ້ອຍເນາະ. ລາວນ້ອຍກວ່າໝູ່ ແຕ່ວ່າລາວໃສ່ບັດເຂົ້າໂຕລາວເສີຍ. ໃສ່ໝູນໆຫຼັງມາເບິ່ງຢູ່ ຫັນຫຼັງມາເບິ່ງຢູ່ລູກ ທັງເບິດເລີຍ. ນີ້ເນາະ ເດີ. ເນາະ ພີ່ນ້ອງເນາະ ຕັດພາບບັນຍາກາດມາທາງພີ້ອີກຄືເກົ່າມື້ນີ້ພີ່ນ້ອງເອີຍເນາະ. ຫຼັງຈາກອອກມາແຕ່ຫ້ອງເຊົ່າບ້ານເຊົ່າເນາະ ກິນເຂົ້າກິນນ້ຳຮຽບຮ້ອຍເນາະ ພວກເຮົາກະມາເບິ່ງນ້ອງໆນ້ອຍເພິ່ນເຮັດວຽກພີ່ນ້ອງເອີຍເນາະ ຫຼືວ່າທຳ ຂູດຢາງໂບງເນາະ ແລກກັບອັນຟືນໄວ້ຈຸໄຟວ່າຊັ້ນພີ່ນ້ອງເອີຍ. ໂທ້ເນາະ ກອງຟືນ ກວາງກົວໜ້າແລ້ງພີ່ນ້ອງເອີຍເນາະ. ກ່ອນອື່ນເດີພີ່ນ້ອງເດີເນາະ ທາງບ່າວຈັນເນາະ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ໝູ່ເພື່ອນໝົດສູ່ຄູ່ສູ່ຄົນ. ເຈີກັນກັບບັນຍາກາດຕອນທ່ຽງໆມື້ນີ້ພີ່ນ້ອງເອີຍເນາະ. ທາງບ່າວຈັນເນາະ ເຂົ້າມາບ້ານກະດັບນອກອີກຄືເກົ່າພີ່ນ້ອງເອີຍ ມື້ນີ້ເນາະ. ເປັນໝູ່ບ້ານທີ່ປະສົມປະສານເດີພີ່ນ້ອງເນາະ ຊົນເຜົ່າບລູເນາະ ກັບຊົນເຜົ່າຜູ້ໄທເນາະ ອາໄສນຳກັນເນາະ. ອອກມາກະເປັນຮູບຮ່າງໜ້າຕາອັນງົດງາມ ອັນນ້ອງໆເພິ່ນກະໄດ້ວ່າຊັ້ນຊະພີ່ນ້ອງເອີຍເນາະ. ປາດໂທ້ ນີ້ພີ່ ທາງນ້ອງໃຈດີເພິ່ນກໍກຳລັງກຸມອັນນ່າທ່ອນຟືນໃຫຍ່ຢູ່ພີ່ນ້ອງເອີຍເນາະ. ເອີຍ ຫຼ້າເອີຍ ໜ້າກ້ຳດຳໝອງ. ມື້ນີ້ໄຄແນ່ ມື້ນີ້ໄຄແນ່ ມື້ນີ້ອັນມີອັນວ່າສົບມືເນາະ. ໂອ້ ມື້ວານນີ້ນ້ອງເຂົາ ນ້ອງອັນ ເຂົານ້ອງລ້ຽງນ້ອງອັນ ອັນນັ້ນເພິ່ນນັ້ນພີ່ນ້ອງເນາະ ບໍ່ໄດ້ໃສ່ອີ່ຫຍັງເລີຍມື້ວານນີ້. ເມືອລ້າງນະ ມັນບໍ່ຢາກອອກເດ້. ໃສ່ໄປເອົາ ຂີ່ລົດຖີບ. ຂີ່ລົດຖີບໄປເອົາ. ພີ່ນ້ອງເອີຍເນາະ ຍັງບໍ່ເບິດງ່າຍເນາະແມ່ເນາະ ຍັງຫຼາຍອີ່ຫຼີນີ້. ຫຼາຍ. ເບິດນີ້ ມື້ນີ້ເບິດມື້ກໍບໍ່ເບິດເນາະ. ມື້ອື່ນມື້ຮືພຸ້ນໃດນີ້. ເອົາ ອີ່ຫຼ້າບໍ່ໄດ້ໄປໂຮງຮຽນບໍ່ມື້ນີ້? ບໍ່ໄດ້ໄປ. ຈິງກໍບໍ່ໄປ ນ້ອງລ້ຽງກັບນ້ອງທີ່ຈິງໄປກັບທ້າວດາວອນ. ໂອ້ ເຮັດວຽກໂຕນີ້ຊ່ອຍອັນແມ່ຕູ້ກ່ອນເນາະ. ຊັກເສື້ອຜ້າ ແລ້ວກໍຊັກເອງ. ໂອ້ ພີ່ນ້ອງເນາະ ບໍ່ມີສະບູ. ອ້າຍ ພີ່ນ້ອງເອີຍ ມື້ວານນີ້ກໍຊັກໝົດ. ເນາະ ເຮົາເບິ່ງຄືງ່າຍເດ້ ມັນບໍ່ໄດ້ງ່າຍເດ້ພີ່ນ້ອງເອີຍເນາະ. ມັນຕ້ອງ ພ້າຕ້ອງຄົມເນາະ ພ້າຕ້ອງເຂົ້າ ເຫັນບໍ່ ຍາຍອັນເພິ່ນເຮັດນີ້ພີ່ນ້ອງເອີຍເນາະ ມີຕູ້ເພິ່ນເນາະ. ໃສ່ນ້ອງລ້ຽງກັບນ້ອງອັນນັ້ນ. ໂອ້ ມາພີ້ກ່ອນອີ່ຫຼ້າ ມາພີ້ ມາພີ້ເນາະ ມາພີ້ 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 ແຕງຈິງກໍມາ. ມານັ່ງຊົນເງົາກ່ອນ ມາ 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 ມາເນາະ. ລະບ່າວມີນ້ຳເຢັນໆມາຝາກພີ່ນ້ອງ. ນີ້ອີ່ຫຼ້າເພິ່ນເນາະ. ສະບາຍດີ ສະບາຍດີນ້ອງລ້ຽງເນາະ. ສະບາຍດີ ສະບາຍດີນ້ອງແຕງຈິງ ນ້ອງແຕງໄທຊະເນາະ. ນ້ອງແຕງໄທແລ້ວພີ່ນ້ອງ ຕັ້ງຊື່ໃຫ້ເພິ່ນໃໝ່ເລີຍເດີ. ພີ້ໆ ຫຍັບມາພີ້ ຫຍັບມາ. ເມື່ອຍເນາະ. ລະແກ້ລຶ ຮ້ອນເນາະ ກະເຕົາເນາະມື້ນີ້ ແມ່ນບໍ່? ອ້າຍເວົ້າຖືກບໍ່? ກະເຕົາ. ກະເຕົ່າ ກະເຕົ່າລຶ ກະເຕົ່າມັນອ່ອນ ເນາະ. ສະແງດເດ້ຊະ? ສະແງດນາ ສະແງດນາ. ອັນລະວ່າ ເອົາອັນນີ້ຊື້ນ້ຳເຢັນໆມາຝາກເນາະ. ຢາຍກັນເບິ່ງຢູ່ເນາະ. ຢາຍ ສີ່ສາວເນາະ. ສາວໜຶ່ງໄປທາງໃດແຫຼະ? ກົງມີບໍ່? ສາວກົງມີ ກົງມີໄປເຮັດກິນບໍ່? ໂອ້ ກໍຖ້າລຸງເຮີມໄປເອົາໃບຢານາງ ໃບຢານາງ ລຸງເຮີມເຮັດເດ້ ເຮັດກິນໜໍ່ໄມ້. ໂອ້ ເພິ່ນຊິແກງໜໍ່ໄມ້. ໂດຍ ລະວ່າກໍກິນ. ເອົາ ອັນຖ້າລຸງເຮີມເພິ່ນໄປຊື້ຢານາງຢູ່ ໃບຢານາງເອົາຢູ່ຂ້າງເຮືອນລາວ. ພີ່ນ້ອງເອີຍເນາະ. ເມື່ອຍບໍ່? ເມື່ອຍ ເມື່ອຍ. ໃຄແດ່ມີອັນສົບມືແລ້ວມື້ນີ້ເນາະ. ພັດທະນາກວ່າເກົ່າ ພັດທະນາກວ່າເກົ່າ. ໂອ້ຍ ອີຫຼ້າເພິ່ນໃສ່ຊຸດງາມແທ້ມື້ນີ້ເນາະ. ໄປໂຮງຮຽນຢູ່ບໍ່ມື້ນີ້? ໄປ ຈີດີກັບຕິຈິງບໍ່ໄດ້ໄປ. ອໍ ເຈົ້າໄປຜູ້ດຽວ? ໄປກັບດາວອນ. ເອົາ ພີ່ນ້ອງເອີຍເນາະ ມາຕາມຄຳໝັ້ນສັນຍາເນາະ. ນ້ອງຕິງກິງກັບອີຫຼ້າເນາະ ວາງມືກ່ອນກໍໄດ້ລູກ ມາ ແລ້ວເວົ້າຊິເອົາ ມີແນວເອົາໃຫ້ສາມສາວເຈົ້າສາກ່ອນເນາະ. ສ່ວນອີກຄົນໜຶ່ງນັ້ນ ດຽວວ່າຈັນໄປຄົ້ນເບິ່ງອີກກ່ອນເນາະ. ຢ້ານມັນບໍ່ມີ ອັນວ່າ ຢ້ານບໍ່ມີໄສ້ມັນ ພີ່ນ້ອງ ຢ້ານໄສ້ມັນ. ອັນນີ້ນ້ອຍສຸດ ລະບ່າວເອົາມາໃຫ້ເນາະ. ເຫັນເຈົ້າມື້ວານນີ້ ເຈົ້າວ່າຢາກໄດ້ເສື້ອຂ້ອຍບໍ່? ເອົາໄປແລ້ວຕ້ອງໃສ່ໃດ໋. ໃຊ່ ເສື້ອຄົນດັງເນາະ ເສື້ອຄົນດັງ ໃຜຊິ ໂອ້ຍ ບໍ່ໃສ່ ບໍ່ຊິດັງມາແຕ່ໃສ. ເອົາ ດັງແລ້ວເນາະ ຕ້ອງຜະລິດ ຜະລິດກໍຕ້ອງດັງນີ້ແຫຼະ. ນ້ອງລ້ຽງນີ້ ນ້ອງລ້ຽງນີ້ຢາກໄດ້ເນາະ. ກັບນ້ອງແຕງກິງໄດ້ ຢາກໄດ້ບໍ່? ໄດ້. ນ້ອງອັນໃຈດີເດ້. ໄດ້ ເຮັດຄື ເຮັດຄືຢາກໄດ້ປານໃດເນາະ. ດຽວບ່າວຊິໃຫ້ລອງເບິ່ງເດີເນາະ. ມັນມີຫຼາຍສີຢູ່ ແຕ່ວ່າດຽວບ່າວຊິເອົາໃຫ້ສີນີ້ແຫຼະເນາະ. ລອງເບິ່ງສາມຄົນເຈົ້າເນາະ. ໃສ່ດຽວກັນເບິດ. ເຮັດດີໄດ້ບັດນີ້ ໄດ້ແລ້ວກະ ພໍດີໂຕ ໃສ່ໃຫ້ເບິ່ງໄດ໋. ຕ້ອງໄປປ່ຽນໃຫ້ເບິ່ງ. ໃສ່ຕົວນີ້ບໍ່? ໃສ່ເລີຍ ພໍບໍ່ປ່ຽນທາງດົງ. ໄປປ່ຽນທາງດົງກໍໄດ້ ໄປປ່ຽນທາງດົງກ່ອນ ຍ່າງລົງມາໄປເນາະ. ບໍ່ ໃສ່ໂລດ ໃສ່ໂລດ ເສື້ອລະບ່າວນັ້ນໃສ່ແລ້ວນັ້ນ ລຸໄດ໋ເນາະ. ເຮັດວຽກບໍ່ໄດ້ຢາກຢາເດ້. ແມ່ນ ລອງເບິ່ງໂລດ. ເອົາເດ້ອັນນີ້ ລອງປ່ຽນເບິ່ງຢູ່ ປ່ຽນໃຫ້ລະບ່າວເບິ່ງແດ່. ປ່ຽນເນາະ ປ່ຽນໄວ້ກໍເປື້ອນນະ. ປ່ຽນແລ້ວກໍໃສ່ອັນນີ້ເລີຍ ບໍ່ຕ້ອງໃສ່ອັນນັ້ນ ມັນເສື້ອແຂນຍາວຢູ່ແລ້ວ. ໃສ່ເຮັດວຽກເລີຍເນາະ. ຄືໄມ້ຄືມັນເປື້ອນ. ບໍ່ເປັນຫຍັງພີ່ນ້ອງເອີຍເນາະ. ເອົາມາໃຫ້ນ້ອງເພິ່ນ ເອົາມາໃຫ້ນ້ອງໆເພິ່ນໃສ່ເຮັດວຽກຫັ້ນແຫຼະເນາະ. ເພາະວ່າ ເພາະວ່າເສື້ອ ເຮັດເສື້ອອອກມາ ເສື້ອເຮັດວຽກເນາະ. ໂອ້ຍ ຮ້ອນມື້ນີ້ພີ່ນ້ອງເນາະ ຮ້ອນແຮງ. ເອົາ ພີ່ນ້ອງເອີຍເນາະ ໄດ້ອັນສັນຍາກັບນ້ອງໆເພິ່ນມື້ວານວ່າຊິເອົາເສື້ອຜ້າໃຫ້ເນາະ ຊິເອົາເສື້ອບ່າວຈັນໃຫ້ພີ່ນ້ອງເອີຍ. ກໍໄດ້ມື້ນີ້ເອົາໃຫ້ນ້ອງເພິ່ນມາໃສ່. ໃຫຍ່ເນາະ ມັນໃຫຍ່ ຂະໜາດໄຊ M ເດ້ນີ້ຍັງໃຫຍ່. ຄືໃຫຍ່ເນາະ ໄຊ M ນີ້ ນີ້ ໂອ້ ມັນໃຫຍ່ ນ້ອງເພິ່ນໂຕນ້ອຍເນາະ ນ້ອງເພິ່ນໂຕນ້ອຍ. ໄຊນ້ອຍສຸດເດ້ນີ້. ນ້ອງແຕງ ນ້ອງອັນໃຈດີແຮງຊິນ້ອຍແທ້ນະພີ່ນ້ອງ ນ້ອຍກວ່າໝູ່ລາວ. ມັນໃຫຍ່ນີ້ວ່າໄດ້ ມັນໃຫຍ່ ບໍ່ ມັນໃຫຍ່ວ່າໄດ້. ຮະ ປູດ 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 ປູດໂພດ. ໃສ່ນ້ອຍໄດ້ນີ້ອີຫຼ້າເອີຍ ລະບ່າວຫາເອົາໂຕນ້ອຍສຸດໄດ້ມາໃຫ້. ພໍດີເດີ ໃສ່ເຮັດວຽກເດີ ໃສ່ເຮັດວຽກ. ເສື້ອຄົນດັງໃຜໃສ່ເຮັດວຽກເນາະ ໃສ່ຢູ່. ໂອ້ ໃສ່ເຮັດວຽກ ຄືອ້າຍເລີຍເນາະ ເສື້ອນີ້ ບ່າວຈັນຄົນຫຼໍ່. ເອີຍ ເນາະ ໃສ່ ໃສ່ມາເບິ່ງຢູ່ ນ້ອງແຕງຈິງ ນ້ອງແຕງ ອັນນ້ອງ ໃສ່ລະຖ່າຍເບິ່ງ. ໃສ່ມາເບິ່ງ ໃສ່ມາເບິ່ງ. ເນາະ. ຂະໜາດໄຊນ້ອຍສຸດເດ້ພີ່ນ້ອງ ນ້ອງໆເພິ່ນໃສ່ເນາະ ແຕ່ລະຄົນ. ມາພີ້ ມາພີ້ ມາບາດນີ້. ເສື້ອແຂນສັ້ນ. ເອົາ ແຕ່ລາວໃສ່ຄືເດ້ເນາະ ເພາະວ່າລາວໃສ່ອັນນັ້ນກາງເກງເດ້. ເພິ່ນໃສ່ແຂນເສື້ອເປັນແບບແຂນຍາວ ແຂນໃຫຍ່ ແຂນເສື້ອແຂນສັ້ນ ເນາະ. ໃສ່ເສື້ອແຂນຍາວເອົາໄວ້ອັນໃສ່ເຮັດວຽກເດ້ ຊຸມເຈົ້າຢ້ານຈັ່ງບໍ່ໄດ້ໃສ່ເສື້ອອັນນັ້ນໃສ່ເນາະ. ເອົ້າ ຂອງລາວຄືນ້ອຍກວ່າໝູ່ ຂອງລາວນະ ຄືກັນ. ໂອ້ ລະເບີ ເບີ M ນະ ລະເບີ M. ເບີ M ຄືກັນ. ນີ້ກໍຂອງເຈົ້າກໍເບີ M ຄືກັນ ແຕ່ວ່າເນາະ ໃຫຍ່ ຕົວນີ້ຄືນ້ອຍ. ຄືນ້ອຍເນາະ. ເອົາລົງເບິ່ງ ເອົາລົງເບິ່ງຢູ່ ເອົາລົງເບິດຢູ່. ກໍອັນໃຫຍ່ຄືກັນເນາະ ໃຫຍ່ຄືກັນ ແຕ່ວ່າລາວໃສ່ແບບວ່າມັນເຂົ້າໂຕລາວເນາະ. ຂໍຖ່າຍຮູບແດ່ ຖ່າຍຮູບແດ່ ລາວວ່າຖ່າຍຮູບນຳແດ່. ມາພີ້ ມາຮົ່ມພີ້ລູກ ມາຮົ່ມພີ້. ໂອ້ ໄດ້ໄປໃສ່ສົ້ງຢີນເດີ ບໍ່ໄດ້ໃສ່ສົ້ງຢີນຄືລາວເນາະ ມັນຈັ່ງ ຍັງບໍ່ທັນຖ່າຍ ຍັງບໍ່ແຫ້ງຊ້ຳ. ນ້ອງເພິ່ນວ່າເຫັນທາງບ່າວຈັນໃສ່ມື້ວານວ່າຢາກໄດ້ ພີ່ນ້ອງ ນ້ອງກໍ ອັນບ່າວຈັນກໍເລີຍ ເຫັນຄົນໃສ່ຫຼາຍແລ້ວ ກໍເລີຍແບ່ງໃຫ້ນ້ອງເພິ່ນໃສ່ຄົນລະໂຕເນາະ. ໃສ່ເຮັດວຽກກໍໄດ້ເດີລູກເດີ ໃສ່ເຮັດວຽກ ໃສ່ໄປຫຼິ້ນໄປຫົວເນາະ. ຊິແມ່ນຜູ້ນີ້ໄດ້ອັນໂຕນ້ອຍເນາະ. ລາວນ້ອຍກວ່າໝູ່ ແຕ່ວ່າລາວໃສ່ບັດເຂົ້າໂຕລາວເສີຍ. ໃສ່ໝູນໆຫຼັງມາເບິ່ງຢູ່ ຫັນຫຼັງມາເບິ່ງຢູ່ລູກ ທັງເບິດເລີຍ. ນີ້ເນາະ ດຽວເດີ ດຽວເດີ ຖ້າວ່າຖ່າຍ ໂອເຄເນາະ ສີແດງ ແດງເຂັ້ມ ແດງເຂັ້ມເນາະ. ຜູ້ໃດໃສ່ຄືກວ່າ ຄອມເມັນມາບອກໃຫ້ເດີພີ່ນ້ອງເດີເນາະ. ໂອ້ ງາມໄປຄົນລະແບບເດີເນາະ. ຜູ້ນີ້ກໍງາມໄປແບບຄົນຫວຽດຜູ້ນີ້. ສາມສາວເນາະ ໄດ້ເສື້ອໃໝ່ມື້ນີ້ເນາະ. ບໍ່ມີຫຍັງມາຝາກ ມີແຕ່ເສື້ອນີ້ກໍດີ ໄດ້ແຕ່ເສື້ອເດີ. ເອົາໄວ້ໃສ່ເນາະ. ເອົ້າ ເພິ່ນຊື້ຕັ້ງວ່າ 200,000 ພຸ້ນໃດ໋. ແມ່ນ ເສື້ອໂຕແຂນຍາວນີ້ 200,000 ມັນມີແຂນສັ້ນນຳ. ແຂນສັ້ນກໍ 200,000. ແຂນສັ້ນນັ້ນ 150,000. 150,000 ບໍ່? ເອົ້າ ເຂົາ ອັນນະ ບ່າວຂ້ອຍຊື້ເສື້ອຂຽນຮູບໂປຄື 200,000. ອັນນັ້ນຄົນດັງເດ້. ອ້າວ ອ້າຍຄົນດັງ ລາວບ່າວຄົນບໍ່ດັງເນາະ. ບ່າວຕຽງກໍມີໄດ້ເສື້ອ. ແມ່ນ ບ່າວຕຽງລາວກໍມີ ເສື້ອລາວຊື່ວ່າບ່າວຕຽງ. ແມ່ນ ບ່າວຕຽງທອງເນາະ. ລາວກຳລັງຊິມາມື້ອື່ນ ອື່ນລາວມາ ດຽວພໍ້ລາວເນາະ. ຂໍເສື້ອລາວນຳລາວເດີ. ເອົ້າເນາະ ອັນເຈົ້າກໍນຸ່ງເສື້ອຂ້ອຍແລ້ວກໍ ນຸ່ງໂຊລາວວ່າ ນຸ່ງໂຊ ນຸ່ງໂຊລາວແລ້ວກໍ ລາວບໍ່ໃຫ້ນຸ່ງ ເອົາເສື້ອລາວເດ້. ແມ່ນ ແລ້ວເຈົ້າກໍເວົ້າວ່າເສື້ອອ້າຍກໍມີບໍ່? ລາວກໍເອົາໃຫ້ແລ້ວແຫຼະ ລາວໃຈດີເດ້. ແຕ່ໜ້າຕາລາວຄືຢ້ານ. ລະວັງເດ້ ລົດຫຼາຍຊ້ຳພີ່ນ້ອງເອີຍເນາະ. ເອົາເຂົ້າໃນເບິ່ງຢູ່ ເອົາເສື້ອເຂົ້າໃນ ເຂົ້າໃນ ນີ້ເນາະ ຕ້ອງແບບນີ້ ມັນກໍເຂົ້າແລ້ວນີ້ ມັນກໍເຂົ້າຮູບແລ້ວນີ້ ມັນກໍບໍ່ໄດ້ໃຫຍ່ເນາະ ບໍ່ໄດ້ໃຫຍ່ ບໍ່ໄດ້ໃຫຍ່ ພໍດີ ພໍດີຢູ່ພີ່ນ້ອງເອີຍເນາະ ງາມຢູ່ ບໍ່ໄດ້ເຮັດໃສ່ນ້ອຍກວ່ານີ້ເນາະ. ເອົາ ຮາບທອງ ຄົນໃຫຍ່ເນາະ. ໂອເຄເນາະ ໃສ່ເຮັດວຽກໂລດ ບໍ່ເປັນຫຍັງນະ. ມັນຮ້ອນ ໄດ້ແຂນຍາວໄດ້. ໄປຊັ້ນເນາະ ໄປເຮັດວຽກຕໍ່ບາດນີ້ພີ່ນ້ອງເອີຍເນາະ. ໂອເຄ ມັນຢາກໃຫຍ່ເນາະ. ນ້ອງໃຈດີເພິ່ນໄດ້ນ້ອຍກວ່າໝູ່ເນາະ ເສື້ອລາວ ໂອເຄເລີຍເນາະ. ເອົາ ພີ່ນ້ອງເອີຍເນາະ ກະມື້ນີ້ມາແຈກເສື້ອໃຫ້ນ້ອງໆເພິ່ນໄດ້ໃຊ້ເນາະ. ອັນນີ້ເຫັນເພິ່ນຄອມເມັນມາບອກວ່າ ອັນເພິ່ນເອົາໄປເຮັດທູບບໍ່ແມ່? ແມ່ນບໍ່? ເພິ່ນເອົາໄປເຮັດທູບຈູດນີ້. ອໍ ເພິ່ນເອົາຕາກໃຫ້ມັນແຫ້ງແລ້ວ ເພິ່ນໄປບົດໆ ໄດ້ເຮັດທູບເພິ່ນວ່າ ທູບທີ່ເພິ່ນຈູດນຳອັນນີ້ນະ ແມ່ນບໍ່? ໂອ້ ເບິ່ງໆ ໂອ້ ຈັ່ງພໍມັນຈະກິ່ນແບບຄ້າຍໆກັນເນາະ ກິ່ນຄືທູບເນາະ ນີ້. ເຫັນອັນນ່າ ພີ່ນ້ອງເພິ່ນຄອມເມັນມາວ່າ ເພິ່ນຊິເອົາໄປເຮັດທູບເນາະ ທູບຈູດວ່າຊັ້ນ. ອັນນີ້ນະ ເພິ່ນຕາກໃຫ້ແຫ້ງແລ້ວ ເພິ່ນຊິໄປເຂົ້າໂຮງງານເນາະ ເຂົ້າໂຮງງານແລ້ວກໍເພິ່ນຊິບົດ ແລ້ວກໍໃຫ້ເຮັດເປັນທູບຈູດ ແມ່ນບໍ່ພໍ່? ໂອ້ ເຮົາຢຽບໝຸ່ນໄປຊີ້ກໍບໍ່ເປັນຫຍັງບໍ່ນີ້? ເຂົາຢາກຂາຍນັ້ນ ແຮງເຂົາມັກມັນ ເອີ ມັນໝຸ່ນແຮງມັກເນາະ. ມັນ ໂທ້ ເພາະວ່າມັນ ເຂົາມາບຸດ ອັນ ເຂົາຢາກໄດ້ແຕ່ຢາງມັນຊື່ ຢາງມັນອອກຕ່າງຫາກ. ເນາະ ອັນໂຮງງານເພິ່ນຢູ່ໃສພໍ່ອັນນີ້? ຈັກແລ້ວ ຢູ່ຫວຽດ ເຂົາໄດ້ຂອງສົ່ງໃຫ້ຫວຽດຢູ່. ໂອ້ ຢູ່ໂຮງງານຢູ່ນີ້ບໍ່ມີ. ອັນແບບ ອັນຢູ່ນີ້ນະ ມີແຕ່ປູກຊື່ໆເນາະ ຢູ່ແຖວນີ້ເນາະ ປູກເປັນສວນຫຍັງເພິ່ນປູກແລ້ວກໍຕັດເນາະ. ແຂງແຮງອີ່ຫຼີເດ້ຕູ້ແມ່ເດ້ເນາະ ເນາະ. ລາວແຂງແຮງ ເຮັດວຽກປູກມັນ ປູກຮົ້ວປູກສວນ ເຮັດວຽກເຮືອນວຽກຊານເນາະ ເກັ່ງອີ່ຫຼີ. ເພິ່ນນີ້ແຫຼະເຮັດປະຕູ ແລ້ວກໍຍັງເຮັດບໍ່ໄດ້ຢູ່. ຊ່ວຍກໍບາງສິ່ງບາງຢ່າງ ມີແຕ່ຊ່ອງໄມ້ລຸນີ້. ເພາະວ່າສິ່ງທີ່ຊ່ວຍບໍ່ໄດ້ ແລ້ວກໍມີແຕ່ພໍ່ຕູ້ຢູ່ດາລາແລ້ວລູກເອີຍ. ເພິ່ນນີ້ແຫຼະກັບລູກຫັ້ນ ກອງມີນະ. ເພິ່ນບໍ່ມີກອງມີແລ້ວ ສອງເຖົ້າຊື່ໆ ເນາະ. ພໍດີໄດ້ລູກສາວເຮັດວຽກເກັ່ງແດ່ເນາະ. ສອງຄົນເຮັດວຽກກໍໄດ້ ໄດ້ແນວແມ່ເບິດເລີຍ. ອັນວ່າອັນລູກເພິ່ນແຕ່ລະຄົນເນາະ ລູກຊາຍກໍເຫັນເຖົ້າລຸງເຮີມເພິ່ນຖ່າຍໃຫ້ພີ່ນ້ອງເບິ່ງວານນີ້ ປາໂທ້ ຫຼໍ່ຊ້ຳເນາະ. ສູງຂາວແບບຄືແມ່ເລີຍ. ລູກອັນນ້ອງກໍມີ ລູກຫຼ້າ ລູກສຸດທ້ອງເນາະ. ພີ່ນ້ອງ ໂອ້ ອັນດູກ່ອນນັ້ນແຫຼະ ສູງໃຫຍ່ແຕ່ລະຄົນ ລູກຫຼານ. ປອກ ພີ່ນ້ອງເອີຍເນາະ ແຕ່ລະອັນນັ້ນ ຂັ້ນຕອນປູກ ແລ້ວກໍຂົນ ບາດນີ້ໄປຕາກໄວ້ໃຫ້ມັນແຫ້ງ ເພື່ອຈັ່ງຊິຈຸໄຟໄດ້ເນາະພໍ່ເນາະ. ຄັນວ່າມັນຍັງປຽກໄປຊີ້ກໍຈຸມັນບໍ່ຢາກໄໝ້ເນາະ. ຕ້ອງຕາກເປັນປີພຸ້ນແຫຼະພີ່ນ້ອງ. ຈັ່ງ ຕາກໃຫ້ມັນແຫ້ງ ແຫ້ງແລ້ວເຂົາບົດໃສ່ຈັກ ເພາະມັນເປັນນ້ຳ ແລ້ວເຂົາເຮັດອັນ ໂອ້ ເພິ່ນເອົາໄປເຮັດທູບຈູດເນາະ ຈູດຢູ່ໃນອັນງານສົບເນາະ. ແມ່ນໆ ຈູດທູບໃນອັນວັດໃນວາເນາະ. ໂດຍນ້ອງ ບໍ່ເປັນຫຍັງເນາະ. ເອົາໄວ້ໃສ່ເຮັດວຽກເຮັດງານເດີ. ເອົາ ໃຜຊິໃສ່ເນາະ ເສື້ອຄົນດຳເນາະ. ໂອ້ຍ ໃສ່ເຮັດວຽກມັນຄັນຍາວເດ້ ຊຸມເຈົ້າຈັ່ງບໍ່ໄດ້ໃສ່ເສື້ອຫຼາຍໂຕເນາະ. ເຫັນຊຸມເຈົ້າໃສ່ເສື້ອຫຼາຍໂຕ ຊົງຊິມົນມັດເນາະ. ໃສ່ໂຕດຽວຫັ້ນກໍເຮັດວຽກໄດ້ສະບາຍ. ຍັງບໍ່ທັນໄດ້ກິນເຂົ້າທ່ຽງບໍ່? ຍັງຢູ່. ມີອີ່ຫຍັງສູ່ເພິ່ນໝູ່ຄູ່ກິນມື້ນີ້? ແກງໜໍ່ໄມ້ຄືເກົ່າ. ໂອ້ ມື້ເຊົ້ານີ້ນະ ມື້ເຊົ້ານີ້ນະ ລຸງເຮີມຊື້ລາບມາໃຫ້. ໂອ້ ໂດຍໆ ເນາະ ເພິ່ນຊື້ລາບມາໃຫ້. ລຸງເຮີມຍັງບໍ່ມາເລີຍ ວ່າຊິເຮັດແກງໜໍ່ໄມ້ ເນາະ. ອາດຊິໃຫ້ນ້ອງກອງມີແກງໜໍ່ໄມ້ສູ່ກິນ. ອີຫຼ້າແກງເປັນບໍ່? ຍັງບໍ່ເຄີຍແກງ. ແກງເປັນແຕ່ວ່າບໍ່ແຊບ. ຕ້ອງໃຊ້ ຕ້ອງພະແນກນ້ອງກອງມີຢ່າງດຽວເນາະ. ນ້ອງກອງມີນີ້ເກັ່ງພີ່ນ້ອງເອີຍ. ລຸງເຮີມວ່າຊິເຮັດເປັນຊຸດ. ໂອ້ ລຸງເຮີມເຮັດຍັງແຊບ ລາວເຮັດນະ. ມີແຕ່ລາວເຮັດກິນຢູ່ໃນເຮືອນຕະຫຼອດເນາະ ໃນໝ່ອງຊຸມອັນນ້ອງ ຊຸມອ້າຍນອນ ມີແຕ່ລຸງເຮີມເຮັດ. ໃບນະ ຢານາງນະ ງາມເດ້ ແຖວເຮືອນລາວ. ແມ່ນບໍ່? ລາວເອົານະ. ເຮັດອີ່ຫຍັງ? ອີກຈັກມື້ ອີກສອງສາມມື້ພຸ້ນແຫຼະຊິເບິດເນາະ. ສາມມື້ ຄ່ອຍຂູດໄປ. ພີ່ນ້ອງ ເວລາວ່າງໆ ທີ່ທໍ່ມີຮົ່ມນີ້ເນາະ ມີຮົ່ມຕົ້ນລຳໄຍເພິ່ນ ເອີຍ ເອົ້າ ຈັ່ງຊັ້ນລະບ່າວກໍຊິໄປຫາສູ່ລຸງເຮີມກ່ອນເດີເນາະ ຊິໃຫ້ເພິ່ນຫາແນວຢູ່ແນວກິນມາສູ່ກ່ອນ ມີອີ່ສັງແດ່ພີ່ນ້ອງເອີຍ. ໂອ້ ເພິ່ນກຳລັງຈູ້ໄຟເຮັດໄປສັງເດ້ທາງນັ້ນເນາະ ກະລຸນກະລຸກກົວຢູ່ ຊິແກງໜໍ່ໄມ້ ເຮັດວຽກຕໍ່ເຈົ້າກໍໄດ້ເດີເນາະ. ເປັນຈັ່ງໃດ ໄກ່ຂາຍເບິດແລ້ວບໍ່ເຈົ້າ? ແລ້ວ ເບິດແລ້ວ. ໂດຍ. ສ່ວນຫຼາຍເພິ່ນ ຄົນຫວຽດບໍ່ມາເອົາ ຄືຄົນ ຄົນຫວຽດກັບຄົນລາວນີ້. ອາຊີບເນາະ ຂາຍໄກ່ໄປນຳເນາະ ເຮັດເຮືອນໄປນຳ. ແມ່ນບໍ່ອີ່ຫຼ້າ ອັນເພິ່ນເວົ້າວ່າ ເຖົ້າລຸງເຮີມວ່າຊິປ່ຽນອັນນັ້ນໃຫ້ນັ້ນ ເພິ່ນວ່າຊິຊື້ລົດອັນໄຟຟ້າມາໃຫ້ ແຕ່ວ່າຊຸມເຈົ້າວ່າບໍ່ເອົາລົດໄຟຟ້າບໍ່? ນ້ອງລ້ຽງເດ້. ອໍ ນ້ອງລ້ຽງກັບນ້ອງອັນ ນ້ອງລ້ຽງ ນ້ອງໃຈດີ. ມັນບໍ່ມີໝ່ອງສາກບໍ່? ບໍ່ມີໄຟ ຕອນນີ້ຍັງບໍ່ມີບ່ອນສາກເລີຍຂອງນ້ອງ. ແລ້ວລົດເຈົ້າໄປໃສຊະລູກ? ເບິດໄຟແລ້ວ. ເບິດໄຟແລ້ວກໍບໍ່ມີອັນບ່ອນສາກເລີຍບາດນີ້. ຕາຍເນາະ ໂອ້ ລືມໄປເດ້ພີ່ນ້ອງ ນ້ອງໆເພິ່ນບໍ່ໄດ້ມີໄຟເນາະ ເພາະວ່າມັນຕ້ອງໃຊ້ໄຟຟ້າເສັ້ນອັນເຮືອນໃຫຍ່ຜູ້ໃດມັນຈັ່ງຊິສາກໄດ້. ທີນີ້ກໍເລີຍລົມກັບລຸງວ່າ ຖ້າວ່າເປັນໄປໄດ້ກໍຢາກໄດ້ລົດຈັກເນາະ. ເອົາຊະພີ່ນ້ອງເອີຍ ດຽວຈັ່ງວ່າກັນເນາະ ເພາະວ່າ ໂອ້ ໄຟບໍ່ມີ ຍາກເດ້. ເພາະວ່າໄຟໄດ້ເຂົາສີ່ຄົນເນາະ. ເພາະວ່າຄູ່ຄົນກໍໄດ້ ບໍ່ໄດ້ຫຼາຍກໍໄດ້ສອງຄັນແຄ່ນັ້ນ. ຂີ່ນຳກັນເນາະ ສີ່ຄົນເນາະ. ສອງຄັນພໍດີແລ້ວ. ຍາກຢູ່ຊະພີ່ນ້ອງເອີຍເນາະ. ອີ່ຫຼ້າເພິ່ນກໍໄດ້ລົດໄຟຟ້າມາແລ້ວບໍ່ໄດ້ຂີ່ ສຸພາຊ້ຳໄດ້ຂີ່ລົດຈັກລົດຖີບຄືເກົ່າແລ້ວອັນນີ້ເນາະ. ມັນຕ້ອງໄດ້ສາກຕະຫຼອດເດ້ພໍ່ເອີຍ ຄ່ຳມາແລ້ວເຮົາຕ້ອງສາກໄວ້ຕະຫຼອດເນາະ ລົດໄຟຟ້າ. ໄດ້ໄຟສະບາຍ. ເພິ່ນວ່າເທົ່າໃດສະພໍ່ມາໃສ່ໄຟ ເພິ່ນເວົ້າຢູ່ບໍ່? ຈັກແລ້ວລູກເອີຍ ພໍ່ບໍ່ຈັກເລີຍ. ບໍ່ເຄີຍຖາມເພິ່ນຈັກເທື່ອເນາະ. ບໍ່ເຄີຍຖາມ ກໍຊິບໍ່ມີເງິນນີ້ແຫຼະ. ມັນຕ້ອງໃຊ້ໝໍ້ແຫວ່ງເດ້ພີ່ນ້ອງເອີຍ ຕ້ອງໃຊ້ໝໍ້ແປງນ້ອຍເນາະ. ແປງທຳມາ 30. ແມ່ນ ກັບແພງໄດ້ອັນນັ້ນກໍໄດ້. ໂອ້ ເກືອບຊິຮອດແສນບາດພຸ້ນເດ້. ໂອ້ 4-5 ໝື່ນບາດ 5-6 ໝື່ນບາດພຸ້ນແຫຼະ ໝໍ້ແປງນ້ອຍນະ. ມັນຮັບໄດ້ປະມານຫົກເຈັດຫຼັງຄາເຮືອນ. ຮັບເອົາຢູ່ ຫຼັງຄານະ ຄັນວ່າລູກອັນມີເຮືອນໝົດ ລູກຊາຍ ລູກອ້າຍ ແລ້ວກໍເຮືອນເຂົານີ້ ນີ້ເດ້. ໜຶ່ງ ສອງ ສາມ ສີ່ ຫ້າ ຫ້າຄົນ ຄຸມນີ້ນະ. ມີແຕ່ເອື້ອຍອ້າຍນ້ອງຕົວເອງເບິດເນາະ. ແລ້ວກໍລູກ ລູກຫຼານເບິດເລີຍ. ນີ້ກໍນ້ອງ ນີ້ກໍນ້ອງເຂົາ. ໜຶ່ງ ສອງ ສາມເນາະ ສີ່ ຫ້າ ຫົກ ເລີຍເດ້ເນາະ. ຍາກເລີຍພີ່ນ້ອງ ບໍ່ໄດ້ຊ່າງຖາມເບິ່ງເພິ່ນເນາະ ວ່າມັນຊິຕົກເທົ່າໃດອັນນີ້ພີ່ນ້ອງເອີຍ ຟືນໄຟ. ພໍ່ໄປຖາມມັນບໍ່ມີເງິນ. ຖາມ. ໝໍ້ແປງນ້ອຍມັນມີຢູ່ ມັນມີໝໍ້ແປງໂຕອັນໜຶ່ງຢູ່ ສາມາດແບ່ງໄຟລົງມາເນາະ. ຢູ່ມາເທົ່າໃດປີແລ້ວເນາະພໍ່ເນາະ ບໍ່ມີໄຟເນາະ? ບໍ່ມີລູກ. ເຮົາກໍໄປຢູ່ 83 ພຸ້ນ. ອໍ ຕັ້ງແຕ່ 1983. ມັນ 42 ປີແລ້ວບໍ່ ເນາະ 42 43 ແລ້ວແຫຼະ. 40 ກວ່າປີແລ້ວຢູ່ນີ້ ບໍ່ໄດ້ມີຟືນໄຟເລີຍພີ່ນ້ອງເອີຍເນາະ. ມີແຕ່ຢູ່ໃຊ້ທຳມະຊາດ ໃຊ້ໄຟອັນໂຊລາເຊວເລັກໆນ້ອຍໆເນາະ. ບໍ່ມີໄຟ ແລ້ວກໍມີລົດຖີບກໍຈອດໄວ້ຊື່ໆແລ້ວອີ່ຫຼ້າເນາະ. ໂອ້ຍ ນ້ອງແຕ່ງຈິງ ເວລາເຈັບເປັນກໍຍາກ. ໂອ້ຍ ມືດ. ລົດຈັກຍັງວ່າເຮົາເຕີມນ້ຳມັນເອົາເນາະ. ຈັກນີ້ມັນສະບາຍ ເຂົາເຕີມນ້ຳມັນ. ມີເງິນ 10-20 ພັນກໍພໍໄປ. ເບົາລີກໍບໍ່ໄດ້ ເພິ່ນກໍຊິແມ່ນລືມຄິດພີ່ນ້ອງເອີຍເນາະ. ລືມ ກໍບໍ່ຕິເພິ່ນດອກ ເພາະວ່າຈຸດປະສົງຜູ້ໃຫຍ່ເພິ່ນກໍວ່າຢາກໃຫ້ຊື້ ແລ້ວໃຫ້ ກໍຄິດວ່າເຮືອນນ້ອງເພິ່ນມີໄຟແຕ່ກີ້ນະ. ແຕ່ວ່າບໍ່ມີເນາະ. ເອົາ ສະ ຄ່ອຍເປັນຄ່ອຍໄປເນາະລູກເນາະ ໄດ້ກະເກັບໄວ້ກ່ອນ ບໍ່ໄດ້ຂີ່ກະຈອດໄວ້ກ່ອນເນາະ ດີກວ່າບໍ່ມີເດ້ພີ່ນ້ອງ ພໍໄດ້ແກ້ໄຂ. ແຕ່ນ້ອງແຕງ ນ້ອງອັນໃຈດີນີ້ເພິ່ນຢາກລົມວ່າຢາກໄດ້ອັນປ່ຽນເປັນລົດຈັກເນາະລູກເນາະ ລົດມໍເຕີໄຊ. ເອົາ ດຽວຈັ່ງໃດກໍຂຶ້ນຢູ່ກັບອັນທາງຜູ້ໃຫຍ່ເພິ່ນພຸ້ນແຫຼະພີ່ນ້ອງ ທາງເຖົ້າລຸງເຮີມເນາະ ແລ້ວທາງອ້າຍເພິ່ນຊິຊ່ອຍເປັນລົດຈັກບໍ່ ຫຼືວ່າຈັ່ງໃດກໍຕິດຕາມເບິ່ງເນາະ. ປັນກັນໂລດ ປັນກັນກິນໂລດ ກິນໂລດ ເພາະກິນໂລດເນາະ ນ້ອງກົງມີນີ້ຍັງເອົາໃໝ່. ເອົາ ຈັ່ງຊັ້ນລະບ່າວໄປຫາຊື້ແນວກິນອີກກ່ອນ. ໂດຍ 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 ເນາະ ສະບາຍດີ ມື້ໜ້ານຸ່ງໃຫ້ເບິ່ງອີກເດີ. ກິນບໍ່ໜໍ່ໄມ້? ຮະ ກິນ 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 ດຽວບ່າວຊິເຂົ້າມາຢູ່ ແລ້ວກໍຊິນຸ່ງໝົດແຫຼະຕອນແລງ. ເນາະ ຕ້ອງນຸ່ງໃດ ຄັນບໍ່ໃສ່ບໍ່ໃຫ້ໃດ. ໄປຊະພີ່ນ້ອງເນາະ ດຽວຄລິບນີ້ບ່າວຈັນໄປຫາຊື້ແນວຢູ່ແນວກິນອີກກ່ອນເນາະ ດຽວພົບກັນໃໝ່. ດຽວໄປເບິ່ງກ່ອນພີ່ນ້ອງເອີຍເນາະ ນ້ຳມາແລ້ວບໍ່ທາງນັ້ນກໍ ໂອ້ຍ ນ້ຳກໍ ໂອ້ຍເນາະ ມີຫຼາຍຄົນຢູ່ວ່າ ອັນນ່າ ໂອ້ຍ ວ່າຊັ້ນ ພາກັນສ້າງກະແສຊື່ບໍ່ວ່າເນາະ ພາກັນສ້າງກະແສຢູ່ບໍ່ ຊື່ໆບໍ່ ວ່ານ້ຳຄືວ່າບໍ່ມີວ່າຊັ້ນ. ບໍ່ແມ່ນເດ້ພີ່ນ້ອງເອີຍເນາະ ບໍ່ໄດ້ສ້າງກະແສຈັກດີ້ເນາະ. ນ້ຳປະປາເຂດນີ້ ຜູ້ໃດໃຊ້ນ້ຳປະປານີ້ບໍ່ໄດ້ອາບນ້ຳເນາະ. ສ່ວນຫຼາຍຄົວເຮືອນນີ້ເພິ່ນຈະຄວບຄູ່ກັນ ນ້ຳປະປານຳ ແລ້ວກະນ້ຳໃດນຳເນາະ ນ້ຳອັນນ່າບາດານນຳ ວ່າຊັ້ນຊະ ພີ່ນ້ອງເອີຍເນາະ ທີ່ເພິ່ນຜູກ ອັນ ເຈາະໄວ້ເພື່ອນີ້ແຫຼະເນາະ ເວລາຄັບຂັນນີ້ແຫຼະພີ່ນ້ອງເອີຍເນາະ ເວລາມັນຟືນໄຟບໍ່ມາ ຫຼືວ່ານ້ຳປະປາບໍ່ໄດ້ຊີ້ນະພີ່ນ້ອງເອີຍເນາະ ເພິ່ນກໍຊິໄດ້ໃຊ້ຕົວນັ້ນວ່າຊັ້ນຊະເນາະ. ຈັ່ງໃດກໍຕິດຕາມເບິ່ງເນາະ ທາງບ່າວຈັນກໍໄດ້ໄປເຊົ່າຫ້ອງແລ້ວພີ່ນ້ອງເອີຍ ບໍ່ໄຫວເນາະ ອາບນ້ຳຢູ່ຫ້ອງພັກມື້ແລງພີ່ນ້ອງເອີຍເນາະ ນອນອີກຄືນໜຶ່ງ ມື້ອື່ນກໍຈະຊິພາກັນກັບເນາະ ຊິກັບມື້ອື່ນວ່າຊັ້ນພີ່ນ້ອງເອີຍ ເພາະວ່າທາງນ້ອງເຊີເພິ່ນຢາກໄປທ່ຽວໄທວັນເສົາ ຊິໄດ້ພາເພິ່ນໄປວ່າຊັ້ນ. ໂອ້ຍເນາະພີ່ນ້ອງ ເອົ້າ ຈັ່ງໃດກໍຕິດຕາມເບິ່ງນຳກັນເດີພີ່ນ້ອງເນາະ ໄປໄທຄັ້ງແລກຂັບລົດຕົວເອງເນາະ ເປັນຈັ່ງໃດຕິດຕາມເບິ່ງເນາະ.